ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ຢູ່ເຮືອນເນາະ. ຍັງບໍ່ໄດ້ດຳນາ. ຍັງ ກໍບໍ່ມີນ້ຳ. ໂອ້ ກ້າລະພໍດຳແລ້ວ. ກໍບໍ່ພໍ. ເອົາ ກ້າກໍຍັງບໍ່ພໍ ກ້າກໍຍັງບໍ່ທັນໄດ້ພໍດຳເນາະ ແລ້ວກໍບວກກັບອັນບໍ່ມີນ້ຳອີກ. ແມ່ນ. ໃຫ້ວ່າເຮົາກິນແບບວ່າເຜັດໆນະ ມັນສ່ວນຫຼາຍມັນຈະເຈັບທ້ອງ. ແມ່ນ. ຄັນວ່າເຮົາກິນແບບບໍ່ເຜັດນະ ກິນອີ່ມກໍໄດ້ເນາະ ຕົວນັ້ນເນາະ. ອີ່ມ. ເຈົ້າບໍ່ກິນບໍ່ນີ້? ກິນ ກິນ. ຂ້ອຍຈັບກ້ອງໃຫ້ບໍ່? ຂ້ອຍກິນໄດ້ອະ. ແມ່ນເນາະ. ເນາະ ລອງເບິ່ງກ່ອນ ເບິ່ງເນາະ ວ່າເພິ່ນຊິຕຳຈັ່ງໃດ. ເອົາລະເບິ່ງຄືເຄີຍຢູ່ເດ້ເນາະ. ໂອ້ ເຄີຍແລ້ວ ເວົ້າຊື່ໆດອກເນາະ ແຕ່ວ່າ ເດ້ ພໍໄດ້ ພໍໄດ້ເນາະ. ເນາະ ບໍ່ເຄີຍຕຳຢູ່ເດ້ ພີ່ນ້ອງເອີຍ. ເຈົ້າຢ່າໄປຍ້ອງເດ້ ຈັ່ງໃດບັດຕົກໂຕ່ງເລີຍເນາະ. ໂອ້ຍ ບໍ່ຕົກ ໄດ້ວ່າກໍໄດ້. ໂອ້ ດຽວຕ້ອງປ່ຽນເບຍ. ທາງນ້ອງແພວ່າເພິ່ນຕຳຫູກ ພີ່ນ້ອງເອີຍເນາະ ຕຳເປັນແພຂາວ. ຄັກໆໆ ຕຳໄປເລື້ອຍໆ ແລ້ວກໍຮຳກໍໄປເລື້ອຍໆນະເນາະ. ແມ່ນ ໄປທີລະໜ້ອຍນະເນາະ. ມານຳເນາະ. ມາຮອບນີ້ພີ່ນ້ອງເອີຍ ທາງແມ່ນ້ອງແພວາກຳລັງກາງ. ໂອ້ຍ ແມ່ ສະບາຍດີເດີ ສະບາຍດີ. ກຳລັງກາງຫຍັງກ່ອນນີ້? ກາງຕຳແພ ກາງຕຳແພ. ເພິ່ນເອີ້ນວ່າຫູກບໍ່? ຕຳຫູກບໍ່? ຕຳຫູກ. ກຳລັງກາງ ເພິ່ນຊິຕຳຫູກພີ່ນ້ອງເອີຍເນາະ ບ້ານເຮົາ ຕຳຫູກ ຕຳແພຂາວບໍ່? ຕຳແພຂາວ. ໂອ້ ຕຳແພຂາວພີ່ນ້ອງເອີຍ. ໃສ່ແບບບ້ານໆນີ້ນະ. ຂໍອະນຸຍາດຖ່າຍຄລິບແດ່ເດີ. ຖ່າຍເລີຍ ຖ່າຍກໍບໍ່ຈັກຫຍັງ. ເອົາເນາະ ຜູ້ເພິ່ນຢູ່ທາງອື່ນທາງໄກ ເພິ່ນຢາກເບິ່ງເດ້ຊັ້ນເນາະ. ຄືບ້ານເຮົາວັດບາງໝ່ອງກໍຍັງມີຢູ່ຊີ້ແຫຼະພີ່ນ້ອງເອີຍເນາະ. ບາງບ້ານກໍຍັງມີຕຳຢູ່ເນາະ. ແຕ່ວ່າຢູ່ແຖວບ້ານບ່າວແສນກໍບໍ່ຄ່ອຍເຫັນແລ້ວແບບນີ້. ສ່ວນຫຼາຍເພິ່ນກໍບໍ່ຄ່ອຍຕຳ. ໄປຕາມເຂດນອກເນາະ. ຕາມເຂດທາງນອກໆ ເພິ່ນກໍຊິມີຕຳຢູ່ພີ່ນ້ອງເອີຍ. ຢູ່ເຂດແຖວທາງເຂດຊົນນະບົດ ຫຼືວ່າທາງເຊໂປນ ອີ່ຫຍັງ ບ່າວແສນໄປກໍຍັງເຫັນຢູ່ ເພິ່ນຍັງພາກັນຕຳຢູ່. ອັນນີ້ຫຍັງຊະໂຕນີ້? ໂຕນີ້ແພຫຍັງໂຕນີ້? ແພດຳໂຕນີ້ນະ. ແພດຳບໍ່? ເຮັດແລ້ວ ແລ້ວແພໂຕນີ້ ເຮັດແພໂຕນີ້. ຕຳແລ້ວແລ້ວໂຕນີ້ເນາະ. ແລ້ວແລ້ວໂຕນີ້. ອັນນີ້ຝ້າຍ ອັນນີ້ນະ ຝ້າຍທີ່ເຮົາອີ້ວອອກນະບໍ່ແມ່? ໄຜໃຊ້ເບັດເຂົາເອົາມາຂາຍເດ້ໂຕນີ້. ໂອ້ ໂຕນີ້ກໍເຮົາຊື້ເອົາໂຕມາຂາຍຫັ້ນ. ເພິ່ນເອົາມາຂາຍ. ອັນຝ້າຍໂຕທີ່ວ່າເຮົາອີ້ວອອກເອງນະ ມັນຈະບໍ່ເປັນແບບນີ້ເນາະ. ມັນຈະເປັນຝ້າຍເດ້ໂຕນັ້ນເນາະ. ມັນເປັນຝ້າຍເສັ້ນເນາະ. ເປັນດອກເປັນຫຳເດ້ ແບບວ່າເຮົາຄິນ ເຮົາຄິນເປັນເສັ້ນເລີຍໂຕນັ້ນ. ໂດຍ ມັນຈະເປັນແບບ ນີ້ມັນຈະເປັນແບບ ເປັນຝ້າຍແບບແກມທີ່ລົງນຳນັ້ນເລີຍເນາະ. ມັນກໍຊິຫຍາບແດ່ພີ່ນ້ອງເອີຍ ຊິຫຍາບກວ່າໂຕນັ້ນ ຝ້າຍໂຕອັນທີ່ວ່າເຮົາອີ້ວເອົາເອງເນາະ. ຫາກະກໍ່ໃໝ່ແລ້ວມັນໄດ້ຍາກເລັກນ້ອຍນະ. ຕ້ອງໄດ້ຈັດໃສ່ກ່ອນເນາະ ໃຫ້ມັນເຂົ້າທີ່ເຂົ້າທາງກ່ອນພີ່ນ້ອງເອີຍ. ນີ້ເດ້ ເປັນພື້ນ. ອໍ ຈັ່ງແມ່ນໄດ້ເສັ້ນໃດເສັ້ນຢາເນາະ. ໂອ້ ຫຼາຍເສັ້ນກະລໍລະ. ແລ້ວແບບເປັນລິງເປັນລາຍບາດນີ້ເນາະ. ມັນກໍຊ່າງເຮັດໄດ້ພີ່ນ້ອງເອີຍເນາະ. ມີເງິນອີກເດ້ນີ້ເນາະ ມີເງິນຕໍ່ຈະຫາເກີດເນາະ. ໂຕນີ້ອັນໂຕທີ່ວ່າເພິ່ນນັ້ນ ໂຕຕາມເປັນແຜ່ນແລ້ວໂຕນີ້ເນາະ. ເອົາໃຫ້ທາງແມ່ເພິ່ນກາງກ່ອນຊະ. ຖ່າຍບັນຍາກາດໃຫ້ເບິ່ງພີ່ນ້ອງ ຖືວ່າຍາວເຕີບເດ້ນີ້ເນາະ. ເປັນມ້ວນເປັນມ້ວນຢູ່ນີ້ນະພີ່ນ້ອງເອີຍ. ອັນນີ້ມັນຫຍັງໃສ່ເຫຼືອງໆນີ້ ໄມ້ຫຍັງນີ້ແມ່? ໄມ້ ຫວ່າມັນໂດນນະ. ບ່າ ຫວ່າມັນແບບເປັນຫວ່າເປັນຊຸນ ມັນເປັນ ເອີ ໃສ່ແມ່ນມັນນະ ບັດຕຳໄດ້ຫວ່າໜຶ່ງກໍໄປຕັດເອົາ. ອໍ ຫວ່າ ຫວ່າ. ເອີ ກໍເພາະເພິ່ນຍັງຊື່ລູກສາວແພວາເນາະ. ໂອ້ຍ ພີ່ນ້ອງເອີຍ ສະບາຍດີທາງນ້ອງເພິ່ນກ່ອນ. ສະບາຍດີເດີນ້ອງເດີ ທາງນ້ອງແພວາ ພີ່ນ້ອງເອີຍເນາະ. ພໍ້ກັນອີກແລ້ວມື້ນີ້ ມາຫາທາງອັນປ້າຂອງນ້ອງບຸນຕາ ພີ່ນ້ອງເອີຍເນາະ. ນີ້ແຫຼະ ໝ່ອງ ສ່ວນໝ່ອງເຊົາໝ່ອງນັ່ງກໍຄືຢູ່ເຮືອນຂອງນ້ອງເພິ່ນນີ້ແຫຼະ ພີ່ນ້ອງ. ມັນຮົ່ມໄດ້ຢູ່ນີ້ເນາະ. ຖືວ່າຄົນແກ່ນຢູ່ຈັກຢູ່ນີ້ເນາະ. ມັນຮົ່ມເນາະແມ່ເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ຢູ່ເຮືອນເນາະ. ຍັງບໍ່ໄດ້ດຳນາ. ກໍຄັນຍາວກໍບໍ່ມີນ້ຳ. ອໍ ກ້າລະພໍດຳແລ້ວ. ກໍບໍ່ພໍ. ອໍ ກ້າກໍຍັງບໍ່ພໍ ກ້າກໍຍັງບໍ່ທັນໄດ້ພໍດຳເນາະ. ແລ້ວກໍບວກກັບອັນບໍ່ມີນ້ຳອີກ. ແມ່ນ. ບວກກັບບໍ່ມີນ້ຳອີກ ພີ່ນ້ອງເອີຍ ກໍເລີຍຢູ່ເຮືອນສາກ່ອນຊ່ວງນີ້. ຕາມທີ່ວ່າທາງບໍ່ແສນກາຍມາກະຍັງບໍ່ມີໃຜລຳຫຼາຍເນາະແຖວນີ້ເນາະ. ແຕ່ວ່າທາງບ້ານນ້າຍກະເລີ່ມມີຄົນລຳຫຼາຍແລ້ວ ໃກ້ຊິແລ້ວແລ້ວ ບາງຄົນກະຊິແລ້ວແລ້ວກະມີ. ຝົນຕົກເລື້ອຍຢູ່ທາງນະ. ລຳແລ້ວບໍ່? ເລີ່ມແລ້ວ ເລີ່ມລຳແລ້ວ ພີ່ນ້ອງເອີຍເນາະ. ກຳລັງເລີ່ມມື້ວານນີ້ແຫຼະ. ເລີ່ມມື້ວານນີ້ ເລີ່ມດຳແລ້ວ ທາງນັ້ນກໍໄດ້. ແລ້ວດຽວຈັກມື້ ຢາກຊິໄດ້ອອກໄຮ່ອອກນາຄືກັນແຫຼະ ບໍ່ແສນກໍໄດ້. ເອົາມາຮັບເອົານ້ອງແພວາເດບໍ່ ອັນເມືອດຳນາຊ່ອຍກັນເນາະ. ທາງແມ່ເພິ່ນຊິໃຫ້ເມືອຢູ່ບໍ່ນໍນີ້ເນາະ. ມາຮັບລູກສາວເມືອດຳນາຊ່ອຍນີ້ ຊິໃຫ້ເອົາເມືອຢູ່ບໍ່ນີ້? ໂອ້ ບໍ່ໄດ້ກະປູກບໍ່? ໂອ້ຍເນາະ. ເຈົ້າເປັນຫຍັງຊະນ້ອງເອີຍ ໃນກະໂຕກນີ້ ໝາກຄໍ້ບໍ່? ພີ່ນ້ອງເອີຍ ທາງນ້ອງເພິ່ນແຕ່ງອັນສົ້ມໄດ້ ບໍ່ແມ່ນໝ້ຽງໄດ້ເນາະ. ສົ້ມໄດ້ພີ່ນ້ອງ ສົ້ມໝາກຄໍ້. ກິນໄດ້ບໍ່ນີ້? ເຈົ້າກິນໄດ້ບໍ່ນີ້? ກິນແລ້ວ. ໃສຍັງບໍ່ໄດ້ເຫັນຢູ່ ກິນເບິ່ງດູ. ສົ້ມຢູ່ບໍ່ນີ້ພີ່ນ້ອງເອີຍເນາະ. ແຕ່ວ່າບໍ່ສົ້ມຊ້ຳບໍ່ຈັກນີ້ເນາະ ນ້ອງຫຼ້າເນາະ. ແຕ່ວ່າຫວານບໍ່ຈັກໝາກຄໍ້ນີ້. ໝາກຄໍ້ມາໃສນີ້? ມີສອງໝາກ ມີສອງໝາກພຸ້ນ. ເອົາແລ້ວເນາະ. ໄປເອົາກັບໝູ່. ໂອ້ ມາແຕ່ທົ່ງພີ່ນ້ອງເອີຍເນາະ. ນຶກວ່າຢູ່ນາເຈົ້າເອງ. ຖືວ່າສຸກແລ້ວພີ່ນ້ອງເອີຍເນາະ ໝາກຄໍ້ນີ້ກະເປັນປີເທື່ອ. ບາງຕົ້ນກະເປັນເທົ່າຮອດອັນຍາມກ່ຽວເຂົ້າເນາະ. ເອົາເວີຍ ຄາຄໍໄປແລ້ວ. ສົ້ມໝາກຄໍ້ ທາງນ້ອງເພິ່ນແຕ່ງສົ້ມໝາກຄໍ້ສູ່ກິນ. ແຊບຫຼາຍ ແຊບຫຼາຍ. ຜູ້ນີ້ໃຜນີ້? ນ້ອງ ຫຼານ ຫຼານບໍ່? ຫຼານແບບຫ່າງໆ. ເອີ ເພິ່ນມາຫຼິ້ນນຳເນາະ. ມື້ນີ້ຢູ່ເຮືອນກັບແມ່ບໍ່? ແມ່ນ ສອງຄົນ. ຢູ່ເຮືອນເພິ່ນກໍໄດ້ພີ່ນ້ອງເອີຍ. ພໍດີທາງເຮົາກໍພາກັນມາແຕ່ພະລານໄຊເນາະ ກໍເລີຍມາແວະມາຫຼິ້ນນຳ. ມີໃຜແດ່ມາຫາມື້ນີ້? ຍັງບໍ່ໄດ້ມີບໍ່? ບໍ່ມີ ບໍ່ມີ. ບາລີບໍ່ໄດ້ເຂົ້າມາເລີຍບໍ່? ບໍ່. ຕັ້ງແຕ່ເພິ່ນມາ ຕັ້ງແຕ່ຕອນມື້ນັ້ນພຸ້ນແຫຼະເນາະ. ແມ່ນ. ພີ່ນ້ອງເອີຍ ເພິ່ນກໍບໍ່ໄດ້ເຂົ້າມາອີກ. ອັນນີ້ກໍຈະເປັນເຮືອນທາງນ້ອງເພິ່ນ ພີ່ນ້ອງເອີຍເນາະ ເຮືອນຊານນ້ອງເພິ່ນກໍນີ້ແຫຼະ ຕາມທີ່ວ່າຖາມທາງນ້ອງເພິ່ນມື້ນັ້ນກໍຢູ່ກັນຫຼາຍຄົນວ່າຊັ້ນ. ມາ ມາ ວ່າຊັ້ນ ມາເຄາະ ມາເຄາະ ຂອງມັກໄດ ຂອງມັກບໍ່ຄຳວ່າ ມາຊະເອົາ ຂ້ອຍຢາກກິນອີກຢູ່ນີ້ ຂ້ອຍຍັງບໍ່ທັນໄດ້ອີ່ມນີ້. ສະບາຍດີ ສະບາຍດີ ເນາະ ລືມສະບາຍດີ. ເອີ ກິນເຄາະກ່ອນ. ນະ ບໍ່ໃສ່ອັນນັ້ນເນາະ. ໃສ່ຫຍັງ? ໃສ່ປາແດກ ໃສ່ປາແດກແຫຼະ. ຮະ? ຈິດວ່າບໍ່ໃສ່ຫວາ? ບໍ່ເປັນຫຍັງ ຂ້ອຍ ຂ້ອຍນະ ສຳລັບຂ້ອຍນະ ກິນຈ້ຳເກືອແລ້ວກໍແລ້ວເລີຍຂ້ອຍນະ. ບໍ່ຢາກໄດ້ຂ້ອຍ ໃຫ້ວ່າເຮົາກິນແບບວ່າເຜັດໆນະ ມັນສ່ວນຫຼາຍມັນຈະເຈັບທ້ອງ. ແມ່ນ. ຄັນວ່າເຮົາກິນແບບບໍ່ເຜັດນະ ກິນອີ່ມກໍໄດ້ເນາະ ຕົວນັ້ນເນາະ. ອີ່ມ. ເຈົ້າບໍ່ກິນບໍ່ນີ້? ກິນ ກິນ. ຂ້ອຍຈັບກ້ອງໃຫ້ບໍ່? ຂ້ອຍກິນໄດ້ອະ. ແມ່ນບໍ່? ເອົາ ເຊີນມາ. ໄອ້ວາສາລີ ຂ້ອຍກິນເບິດໄດ້ນີ້. ຮະ? ກິນແມ່ນລະ. ຊີມເບິ່ງ ຊີມເບິ່ງ. ສະບາຍດີນ້ອງເດີ. ສະບາຍດີ. ນ້ອງແພວາ. ນ້ອງຫຍັງອີ່ຫຼ້າ? ນ້ອງປີໂປ້. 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 ຊື່ແລ້ວ ນ້ອງຫຍັງນີ້? ຈຳໂບ້ບໍ່? ວ່າແລ້ວ. ໃສ່ເດີ ສະບາຍດີ. ເຈົ້າວ່າຂ້ອຍເປັນນ້ອງຫຍັງຊະ? ຮະ? ນ້ອງຫຍັງ? ນ້ອງປີໂປ້. ຈຳໂບ້. ເຈົ້າມາໃສ? ຮະ? ມາແຕ່ເຮືອນອັນແມ່ຫຍັງເກາະ ແມ່ສົງຂາ. ສົງກາ. ສົງກາ ສົງກາ. ໂດຍ. ສົງກາ ແລ້ວກໍອັນນ້ອງຫຍັງເກາະ ລືມ. ຊື່ເພິ່ນ. ກິນແມ່ນບໍ່? ກິນແລ້ວເດ້. ອີ່ມໄວ້ແທ້. ແຊບ. ຊົ່ວເນາະ. ຕຳຜັກໄປໜ້ອຍ. ກໍດົກເດ້ປີນີ້. ດົກບໍ່? ນາເຈົ້າມີບໍ່? ອອກໄປທາງນານະ ປ້ອ ເປັນຜູ້. ມາທີ່ເພິ່ນໄປພຸ້ນບໍ່ເນາະ? ເພິ່ນ ເອົາໄປພຸ້ນ ຈັກໜ້ອຍຊິໄປເບິ່ງ. ນ້ອງຕຳເປັນບໍ່ນີ້? ໃຫ້ນ້ອງຜູ້ນັ້ນຕຳ. ໃຫ້ເປັນບໍ່? ເຄີຍຕຳຢູ່ບໍ່? ໄປຮຽນມາດູນ້ອງ ເຈົ້າບໍ່ໄດ້ອັນນັ້ນເນາະ. ໃຫ້ແມ່ເພິ່ນແລ້ວກ່ອນ. ຖ້າແມ່ລາວເດ້ ຖ້າແມ່ລາວເມື່ອຍກໍປ່ຽນຕຳ ປ່ຽນກັນບັດນີ້ເນາະ. ໃຫ້ລາວອັນວ່າອັນນັ້ນກ່ອນ. ບອກກໍບໍ່ ພໍໄດ້ ບັດລະເມື່ອຍແຂ້ງເມື່ອຍຂາ ພໍໄດ້ກິນນ້ຳກິນໃນ ພໍໄດ້ລຸກມາປ່ຽນຊີ້ເນາະ. ແຄ່ນີ້. ມັນຕຳ ຄືວ່າເຮົາກໍບໍ່ຈັກຊິວ່າເນາະ. ຕອນສອດເດ້ເນາະ ຕ້ອງຢຽບຊ້າຍຂວາ ຊ້າຍຂວາ ປ່ຽນກັນເດ້. ທຳຊາດບາງໝ່ອງເນາະ. ອັນນີ້ລາວຊິເອົາລາຍດຽວບໍ່ແມ່? ພື້ນເລີຍ ຂາວເລີຍເດ້. ບໍ່ໄດ້ສັບສີ ຄັນສັບສີຊິຍາກເດ້. ແມ່ນ. ມັນຕ້ອງໃຊ້ຄວາມຈຳ. ກໍຄືຕຳສິ້ນນະ ມັນແບບ ມັນມີຫຼາຍລາຍເນາະ. ແມ່ນ. ຫຼາຍລວດລາຍ ຕຳສິ້ນ. ເປັນຫຍັງເລີຍ ລອງເບິ່ງ ດຽວເອົາອັນນີ້ມາໃຫ້ທາງນ້ອງເພິ່ນກ່ອນ. ໄປເບິ່ງຢູ່ນ້ອງ ໄປຕ້ອງຕາມເບິ່ງຢູ່. ແລ້ວລະບໍ່ແມ່ ເພິ່ນແລ້ວລະບໍ່? ແລ້ວລະບໍ່ວະ? ປວດໃດ ມັນຢູ່ໃນຊ່ອງເຂົ້າ. ໂອ້ ບໍ່ຍາກດອກ ສອດກັບໄປກັບມາຊື່ໆ ນ້ອງເອີຍ. ໂອ້ ບໍ່ທັນເຮັດເບິ່ງ ຊ່າງວ່າບໍ່ຍາກໄດ໋ ບໍ່ສະດີ. ເບິ່ງງ່າຍເດ້. ເຈົ້າລອງເຮັດເບິ່ງແມ້ຊະ. ເອົາຊ້າຍແລ້ວກໍຂວາ ຂວາແລ້ວກໍຊ້າຍຊື່ໆ ເນາະນະ. ເອົາໄປແລ້ວວ່າສະດີບາດ. ເອົາ ເວົ້າຈັ່ງໃດໃຫ້ນ້ອງເພິ່ນຕຳເດ້. ນ້ອງວ່າຊິຕາຍເບິ່ງຢູ່. ອັນນີ້ນ້ອງ ຊື້ແນວມາຕ້ອນເດີ. ເປັນນ້ຳຜົນລະໄມ້ກັບຂະໜົມ ພີ່ນ້ອງເອີຍ. ຊື້ແນວມາຕ້ອນເພິ່ນ ຂອງເລັກໆ ນ້ອຍໆ ພີ່ນ້ອງເອີຍ. ເປັນໄດ້ເດີ ໃຫ້ເດີນາ ເດີບໍ່ແມ່? ຊ່ວງນີ້ກໍຄືແບບພັກຜ່ອນກ່ອນນະ. ຄືເຮົາການມາຄືນີ້ເນາະ. ແມ່ນ. ດິນແຫ້ງແລ້ວກໍ ທາງບ້ານກໍຄືກັນ ທາງບ້ານເຮົາກໍຈົ່ມຝົນບໍ່ຕົກ ບໍ່ຕົກ. ສ່ວນນີ້ປູກຫຍັງຢູ່ສວນ? ປູກມັນ. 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 ມາມື້ນັ້ນນ້ອງເພິ່ນວ່າໄປຫຍັງເກາະ ໄປສວນວ່າຊັ້ນ. ໄປສວນໄປໄຮ່ ແລ້ວລະບໍ່ບັດນີ້? ໄປຂາຍມັນປີກີ້ນີ້ບໍ່ຄ່ອຍເປັນລາຄາປານໃດເນາະ. ວ່າຈັ່ງໃດປີນີ້? ເຂົ້າ ເບິ່ງດູພີ່ນ້ອງເອີຍ. ນ້ອຍໄດ້ຫາປີແລ້ວນີ້ ໂອ້ຍ ມີຕຳຜິດຢູ່ບໍ່ນີ້ແມ່? ຕຳຜິດກັບ ມີເວລາເຮົາຕຳຢູ່ນະ ມັນກໍຜິດຢູ່ບໍ່ ເວລາເຮົາຕຳ ມີຜິດຢູ່ບໍ່? ມີຜິດໄດ໋. ມີຜິດອີກ ລະວັງໄດ້ຊັ້ນເນາະ. ແບ ຕ່ວ່າມັນຫາດມາແຕ່ພີ້ກໍພັນຍາຫຍັງນີ້. ກິນນ້ຳກ່ອນບໍ່? ດຽວເຕີມພະລັງກ່ອນ. ນ້ຳກ່ອນນະວ່າ. ມັນເປັນໄປໄດ້ແມ່ ມັນບໍ່ເຂົ້າລາຍກັນບໍ່? ເອີ ແມ່ນ. ມັນບໍ່ຂັດກັນນະວ່າໄດ້. ໂອ້ ລາຍບໍ່ຂັດກັນ. ແສດງວ່າຄືວ່າແລ້ວຢຽບຊ້າຍແລ້ວ ຂວາແລ້ວຊີ້ນະ. ບໍ່ເສຍລອງບໍ່ ບໍ່ເສຍ? ຮະ? ລອງບໍ່? ບໍ່ ຂ້ອຍຢ້ານສາຍຂາດ. ຂ້ອຍຢ້ານສາຍ ຊິຍາກອີກເດ້ ຂ້ອຍຢ້ານສາຍ ອັນນີ້ຢຽບທີ່ຂາດນະ. ເລີຕົວ ນີ້ມາ ມັນຍ່າງ. ເປັນຕຳຜ້າຂາວເນາະ. ເນາະ ລອງເບິ່ງກ່ອນ ເບິ່ງເນາະ ວ່າເພິ່ນຊິຕຳຈັ່ງໃດ. ໂອ້ ລາວເບິ່ງຄືເຄີຍຢູ່ເດ້ເນາະ. ໂອ້ ເຄີຍແລ້ວ ເວົ້າຊື່ໆດອກເນາະ ແຕ່ວ່າ ເດ້ ພໍໄດ້ ເນາະ. ນ້ອງບໍ່ເຄີຍຕຳຢູ່ເດ້ ພີ່ນ້ອງເອີຍ. ເຈົ້າຢ່າໄປຍ້ອງເດ້ ຈັ່ງໃດຕົກໂຕ່ງເລີຍເນາະ. ໂອ້ຍ ບໍ່ຕົກ ໄດ້ວ່າກໍໄດ້. ໂອ້ ດຽວຕ້ອງປ່ຽນຢຽບ. ທາງນ້ອງແພວ່າເພິ່ນຕຳຫູກ ພີ່ນ້ອງເອີຍເນາະ ຕຳເປັນແພຂາວ. ຄັກໆໆ ຕຳໄປເລື້ອຍໆ ແລ້ວກໍຮຳກໍໄປເລື້ອຍໆນະເນາະ. ແມ່ນ ໄປທີລະໜ້ອຍນະເນາະ. ນີ້ແຫຼະ ບາງເທື່ອທາງແມ່ລາວຢາກກິນເຂົ້າຊີ້ເນາະ ຫ້ວຍ ບໍ່ໄດ້ປ່ຽນ. ອັນແບບວ່າເຮົາ ແບບວ່າ ແບບເຮົາຊານຫັ້ນນະ ຍໍບໍ່ຖືກ ມັນກໍແບບວ່າມັນບໍ່ເຍາະງາມນະ ແບບວ່າມັນກະຜິດລາຍມັນຫັ້ນນະ. ຄັນໄປຊື່ໜ້ານີ້ນະ ເວົ້າງ່າຍໆ ໄປເຮົາຕຳສາກຊີ້ເນາະ. ອໍ ຄັດ ຄັດກັນໄປຄັດກັນມາເນາະ. ແມ່ນ. ຄັນວ່າລວດລາຍນະຊິຍາກ ຄືແບບ ກໍຂໍອະນຸຍາດ ຄືຕຳສິ້ນຫຍັງຊີ້ເນາະ ເນາະ. ຄັນແມ່ນແຄ່ນີ້ແຫຼະ ແມ່ນຢູ່ຍາກ. ນີ້ກໍແມ່ນນີ້ເດ້ ນີ້ແມ່ນບໍ່ນີ້? ເຮັດເອງແຫຼະ. ແບບວ່າໄດ້ຕຳໄດ້ສ່ຳນີ້ ແລ້ວກໍເຮັດໂຕນີ້. ສ່ວນຫຼາຍເຮົາເຮັດເປັນຫຼ່ຽມເປັນລາຍເນາະ. ແຕ່ວ່າລວດລາຍນະມັນຈະຍາກເດ້ ເປັນລາຍເດືອງໆ ວ່າຈ້ະ. ຕ້ອງໄດ້ປ່ຽນເນາະ ປ່ຽນກະສວຍເນາະ. ປ່ຽນກະສວຍ ປ່ຽນສີ ປ່ຽນສີນັ້ນສີນີ້. ອັນນີ້ຄືແບບວ່າເຮັດເປັນພື້ນນະ ວ່າຕາມພື້ນຂາວ. ເນາະ ໄລຍະໄດ້ຈັກໜ້ອຍ ເຮົາຫາກະກາງ. ແລະພີ່ນ້ອງເນາະ ພໍໄດ້ໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ຄົນຢູ່ທາງອື່ນທາງໄກ ບ້ານເຮົາຍັງຕຳຢູ່ ພີ່ນ້ອງເອີຍ. ຍັງມີຢູ່ເດ້ເນາະ. ຍັງມີຢູ່. ອັນນີ້ມັນ ແມ່ ມັນເປັນຫຍັງບໍ່ນີ້? ມັນເລີອັນນະ. ມັນເຫຼືອ. ໂອ້ ເລີແຜ່ນ ມັນເດີ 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 ມັນເດີ. ພີ່ນ້ອງເອີຍ ແຕ່ວ່າມາມື້ນີ້ມາເຖິງມື້ແລ້ວ ພີ່ນ້ອງເອີຍເນາະ ເຫັນທາງນ້ອງເພິ່ນຕຳຫູກຕຳນີ້ໃຫ້ເບິ່ງ. ຄັກໆໆ. ດຽວນີ້ເລີ່ມຫຼາຍຂຶ້ນ ຫຼາຍຂຶ້ນແລ້ວເນາະ. ໂອ້ ຄືລົມເລີຍ ຝົນມາບໍ່ບັດນີ້? ລົມຢູ່ໃດ໋. ໂອ້ຍ ມັນບໍ່ມານະ ຍະຫະ. ບໍ່ຢ້ານເນາະ. ຄອງມື້ໃດກໍສະໝ້ອຍນະວ່າເນາະ. ແຕ່ວ່າ ຟ້າແຈ້ງຢູ່ແມ່ນີ້ ຄອງເດ້. ຝົນຕົກດຽວນີ້ນະ ມີແຕ່ຟ້າຫຼັງເດ້ ເປັນຕາຢ້ານເນາະ. ແມ່ນ. ໂອ້ ຟ້າເຫຼື້ອມຟ້າຫຼັງ ຝົນຕົກດຽວນີ້. ປີນີ້ບໍ່ນັ້ນປານໃດ. ມື້ນີ້ນອນກັບນອນໂຊນເລີຍ. ຝົນຕົກ ບັດນີ້ຝົນພະລະເຮົາມາທາງນີ້ ບໍ່ໄດ້ນອນເລີຍ ຢືນສັ່ນຢູ່ຫັ້ນແຫຼະ. ຄົນເຊົ້າຍັງໄດ້ດັງໄຟຂຶ້ນມາ ພື້ນມັນເຮີຍັງໄດ້ນອນ. ປຽກເນາະ. ມັນ ມາມື້ນັ້ນ ຖາມທາງນ້ອງແພວາ ເພິ່ນວ່າແມ່ໄປໄຮ່ວ່າຊັ້ນເນາະ. ດຽວມາມື້ໜ້າເດີ ວ່າຊິໃຫ້ເພິ່ນໄປກົ້ນຕໍຊອຍວ່າ. ແມ່ນ. ວ່າແລ້ວແຫຼະ. ເສຍຫຍ້າແລ້ວເນາະ. ແລ້ວ. ຄືວ່າໄດ້ປູກແລ້ວກໍໄດ້ແຕ່ຄົວຫຍ້າ. ປູກມັນບໍ່? ແມ່ນ ປູກມັນ. ປູກມັນ. ອໍ ມັນ. ແຖວນີ້ສ່ວນຫຼາຍເຂົາເຈົ້າກະເນັ້ນເຮັດຫຍັງຫຼາຍກວ່າໝູ່ແມ່? ສ່ວນຫຼາຍກໍມັນເຮັດສວນມັນນັ້ນແຫຼະ. ສວນມັນບໍ່? ອໍ ແບບມັນບໍ່ໄດ້ເງິນ ແບບວ່າບໍ່ໄດ້ເງິນເລີຍຫັ້ນນະ ແບບວ່າເປັນຊ່ວງເດ້ ເຮັດສວນເຮັດມັນກັນ ມັນບໍ່ມີຈັກແນວເຮັດເດ້ບ້ານນີ້ນະ. ມັນເປັນຊ່ວງ ເປັນຊ່ວງ ເປັນຊ່ວງ ເປັນ ຊ່ວງ ຄືບ້ານເຮົານີ້ເນາະ ຊ່ວງ ມັນແບບຫາເງິນກໍຍາກໃນບ້ານນີ້ນະ. ມັນກໍໄກເນາະ ໄກ ມີວຽກມີງານນີ້ເນາະ. ອາໄສວ່າມັນນັ້ນເນາະ ຜູ້ໃດມີຮົ້ວມີສວນ ມີອັນດິນກະໄປຖາງປູກມັນປະໄວ້ເນາະ. ຄັນ ລະດູມັນກໍໄປ ກົ່ນເອົາບັດນັ້ນແລ້ວກໍຂາຍ ແລ້ວໄດ້ເງິນໄດ້ຊ່ວງນັ້ນ. ເປັນຊ່ວງນະ ບໍ່ໄດ້ກະ ຊວນມັນຫຼາຍກໍ ໄດ້ຫຼາຍ ເຮົາກໍເຮັດປະໄວ້ເນາະ ໃຄກວ່າບໍ່ເຮັດ ພີ່ນ້ອງເອີຍ. ດີແລ້ວ ຄັນບໍ່ເຮັດບໍ່ຈັກຊິ ບໍ່ມີແນວຄອງເດ້ເນາະ ບໍ່ມີແນວຄອງເດ້ເນາະ. ແມ່ນ ເຮັດສວນມັນແລ້ວກໍໄດ້ແບບວ່າເຖິງຊ່ວງນັ້ນແຫຼະ ໄດ້ເງິນແດ່ນະ ເພິ່ນວ່າ. ແມ່ນ ແມ່ນ ຕໍ່ໜ້າແລ້ວມັນຊິເຫັນ ມັນຊິໄດ້ເງິນແດ່ນະ ມັນມີຫວັງ. ແມ່ນ ເນາະ ມີຄວາມຫວັງແດ່ ແມ່ນແດ່ ພີ່ນ້ອງເອີຍ. ຖ້າເຮົາມີດິນມີດອນກໍພໍອັນນັ້ນຢູ່ເນາະ ວ່າຊັ້ນເດ. ແມ່ນ ວ່າດິນກໍພໍເຮັດຢູ່ເດ້ ພີ່ນ້ອງເອີຍ. ເຮັດໄປນັ້ນແຫຼະ. ນີ້ຖ້າວ່າບໍ່ໄດ້ໃສ່ສີ ສ່ວນຢູ່ທາງນີ້ເພິ່ນປູກຢູ່ບໍ່ ຢາງພາລາ? ບາງຄົນແບບວ່າ ພີ່ນ້ອງເອີຍ ມີແຕ່ວ່າດຽວບ່າວແສນຈະຂໍຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງ. ດຽວຊິຖ່າຍຄລິບສັ້ນໆ ໃຫ້ພີ່ນ້ອງໄວ້ເບິ່ງໄວ້ຊົມນຳກັນເນາະ. ທາງນ້ອງແປວ່າເພິ່ນຕຳຫູກເນາະ ພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກຕິດຕາມແດ່ເດີ ພີ່ນ້ອງເດີເນາະ. ຜິດພາດແນວໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລ່ຳລາໄປກ່ອນເນາະ. ສະບາຍດີ ພີ່ນ້ອງເອີຍ.